ສະບາຍດີ, ຂ້າພະເຈົ້າ ພຸດສະຫວັນ ວົງດອນໄຊ. ມື້ນີ້ຈະໄດ້ນຳເອົາສອງສຳນວນມາຝາກທຸກຄົນ, ເຊິ່ງວ່າສອງສຳນວນນັ້ນໄດ້ແກ່ ອັນທີໜຶ່ງ a chicken, ອັນທີສອງ rain cats and dogs. ໂອເຄ, ອັນທີໜຶ່ງ a chicken. ຖ້າແປຕາມ dictionary ເນາະ, a chicken ຈະແປວ່າໄກ່, ແຕ່ວ່າໃນທີ່ນີ້ຈະແປວ່າຄົນກະຈອກເນາະ, a coward ຄົນກະຈອກ. ຍົກຕົວຢ່າງ Don't be a chicken, talk to her about your love for her. Don't be a chicken, talk to her about your love for her. ມີຄວາມໝາຍວ່າ ຢ່າສຸກະຈອກຫຼາຍ, ຖ້າຮັກລາວກໍໄປບອກຮັກລາວໂລດ. Don't be a chicken, talk to her about your love for her. Right, number two, rain cats and dogs. ຖ້າແປຕາມໂຕກໍເຊັ່ນເຄີຍ, rain ແປວ່າຝົນຕົກ, cat ແມວ, dog ໝາ, ຝົນຕົກໝາແລະແມວ, ແມວແລະໝາ. No. ເຊິ່ງວ່າໃນສຳນວນມີຄວາມໝາຍວ່າ ຝົນຕົກໜັກ, ຝົນຕົກໜັກເອົາແທ້ເອົາວ່າເນາະ, ແບບມີພາຍຸມີຫຍັງຫັ້ນນະ. ໂອເຄ, for example, how come that you are going out in that storm? It's raining cats and dogs. ເຈົ້າຈະອອກໄປຂ້າງນອກໄດ້ແນວໃດ ທັງໆທີ່ມີພາຍຸເຕັມໄປໝົດ ແລະກະຝົນຕົກໜັກເອົາແທ້ເອົາວ່າ? How come that you are going out in that storm? It's raining cats and dogs. ໂອເຄ, ສອງສຳນວນກໍໄດ້ບົດໄປແລ້ວເນາະ. ເຮົາມາສະຫຼຸບຄືນ. ອັນທີໜຶ່ງ a chicken ແປວ່າຄົນກະຈອກ. ອັນທີສອງ rain cats and dogs ແປວ່າຝົນຕົກໜັກ. A chicken, rain cats and dogs. ໂອເຄ, ຖ້າທ່ານເຫັນວ່າຊ່ອງຂອງພວກເຮົາມີປະໂຫຍດ ແລະ ໃຫ້ຄວາມຮູ້ແກ່ສັງຄົມ, ກໍຢ່າລືມກົດຕິດຕາມ ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ພວກເຮົາດ້ວຍ. ສຳລັບມື້ນີ້ ຂໍຂອບໃຈ.